ແລະ ບັນຫາທີໜຶ່ງນີ້ ຢາກໃຫ້ບັນດາສະຫາຍທີ່ເຂົ້າເປັນສະມາຊິກພັກໃນມື້ນີ້ ເຖິງສົມບູນ ແລະ ສຳຮອງເນາະ ຢາກໃຫ້ເອົາໃຈໃສ່ບັນຫາດັ່ງນີ້. ໜຶ່ງ ຢາກໃຫ້ພວກສະຫາຍຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງເນາະ ໃຫ້ກາຍເປັນສະມາຊິກພັກທີ່ດີເດັ່ນເນາະ ເປັນແບບເປັນຢ່າງນຳໜ້າໃຫ້ແກ່ມະຫາຊົນ. ອັນນີ້ພວກສະຫາຍຕ້ອງໄດ້ສູ້ຊົນ ພ້ອມກັນເຮັດໃຫ້ມັນໄດ້ເລີຍພວກສະຫາຍເນາະ. ອັນນີ້ຢາກຮຽກຮ້ອງໃຫ້ພວກສະຫາຍຕ້ອງໄດ້ເອົາໃຈໃສ່ນຳກັນແນວນັ້ນ ແລະ ບັນຫາທີສອງນີ້ ຢາກໃຫ້ພວກສະຫາຍເຂົ້າໃຈວ່າ ການເຂົ້າເປັນສະມາຊິກພັກ ອັນນີ້ແມ່ນມາແບກຫາບພາລະໜ້າທີ່ອັນໜັກໜ່ວງຂອງພັກເນາະ. ບໍ່ແມ່ນວ່າເຂົ້າພັກເພື່ອກຽດ ເພື່ອສັກສີ ເພື່ອນາບຂູ່ຜູ້ນັ້ນຜູ້ນີ້ ບໍ່ແມ່ນ ແມ່ນເພື່ອແບກຫາບພາລະໜ້າທີ່ຂອງພັກທີ່ເພິ່ນມອບໝາຍໃຫ້ເນາະ. ເຮົາກໍເຫັນວ່າຕະຫຼອດໄລຍະຜ່ານມາ ຄະນະພັກ ບັນດາສະມາຊິກພັກກໍມອບວຽກໃຫ້ພວກສະຫາຍນີ້ແຫຼະເຮັດເນາະ. ອັນນັ້ນກໍຢາກໃຫ້ວຽກຂອງພວກສະຫາຍຕ້ອງໄດ້ເອົາໃຈໃສ່ ແລ້ວກໍຄືເຮັດແນວໃດໜ້າທີ່ວຽກງານຂອງພັກ ກໍຄືຂອງລັດ ຊິໄດ້ຮັບການຈັດຕັ້ງປະຕິບັດໃຫ້ມັນໄດ້ດີ. ກໍຮຽກຮ້ອງໃຫ້ພວກສະຫາຍຕ້ອງໄດ້ເອົາໃຈໃສ່ ເພີ່ມຄວາມຮັບຜິດຊອບໃຫ້ສູງຂຶ້ນເນາະ. ອັນນັ້ນບັນຫາທີສອງ ແລະ ບັນຫາທີສາມນີ້ ຢາກໃຫ້ພວກສະຫາຍຕ້ອງໄດ້ເຂົ້າໃຈນຳກັນ ແຕ່ວ່າຢູ່ໃນຫຼັກການຂອງພັກ ຄັນຖືຫຼັກການຂອງແທ້ນີ້ ພວກສະຫາຍຕ້ອງ ຜູ້ທີ່ເຂົ້າພັກຕ້ອງເຂົ້າໃຈໃຫ້ໄດ້ເລີຍພວກສະຫາຍ. ໜຶ່ງ ແມ່ນປະຕິບັດຕາມຫຼັກການລວມສູນປະຊາທິປະໄຕ. ຄຳວ່າລວມສູນ ແມ່ນເອົາຫຼາຍຄວາມຄິດ ຫຼາຍຄວາມເຫັນຂອງຫຼາຍຄົນມາລວມກັນ ໂຕໃດມັນດີ ໂຕໃດມີເຫດມີຜົນເນາະ ອັນນັ້ນແມ່ນແນວນັ້ນ ໂດຍປະຕິບັດຕາມສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ ແລ້ວກໍຟັງສຽງສ່ວນໜ້ອຍຄືກັນ ບໍ່ແມ່ນບໍ່ຟັງ. ອັນນັ້ນຢາກໃຫ້ພວກສະຫາຍເຂົ້າໃຈນຳກັນ. ນອກຈາກນັ້ນ ເພິ່ນຖືຄວາມສຳຄັນ ຄວາມສາມັກຄີເປັນປຶກແຜ່ນ. ອັນນີ້ພັກເພິ່ນຖືຄວາມສາມັກຄີຫຼາຍເນາະ. ຄັນເຮົາຫາກຂາດຄວາມສາມັກຄີອັນນີ້ ທີ່ບໍ່ໄປຕາມຫຼັກການຂອງພັກ ແມ່ນບໍ່ລະ ແລ້ວພວກສະຫາຍເນາະ. ອັນນັ້ນຢາກໃຫ້ພວກສະຫາຍຕ້ອງໄດ້ເຂົ້າໃຈ. ບັນຫາຕໍ່ມາກໍຢາກໃຫ້ພວກສະຫາຍເຂົ້າໃຈວ່າ ການເຂົ້າພັກ ເພິ່ນຖືເອົາການຕຳໜິສົ່ງຂ່າວເປັນບັນຫາສຳຄັນເນາະ. ຄືໝູ່ເຮົາຮ່ວມຊີວິດແຕ່ລະເດືອນນີ້ ກໍມີຄຳຄິດຄຳເຫັນ ເພື່ອເປັນການແລກປ່ຽນ ເພື່ອເປັນການກໍ່ສ້າງກັນ. ອັນນັ້ນກໍເອີ້ນວ່າຖືເອົາການຕຳໜິສົ່ງຂ່າວເປັນບັນຫາສຳຄັນເນາະ ເພື່ອຕໍ່ສູ້ກັບບັນຫາທີ່ມັນຍັງເປັນຂໍ້ຄົງຄ້າງແກ່ເຮົາເອງ ທີ່ເປັນບັນຫາທີ່ໝູ່ເຮົາເຮັດບໍ່ທັນໄດ້. ອັນນັ້ນຢາກໃຫ້ຜູ້ຊາຍຕ້ອງໄດ້ເຂົ້າໃຈນຳກັນແນວນັ້ນໄດ໋ເນາະ. ອັນນັ້ນບັນຫາທີສາມ ແລະ ບັນຫາທີສີ່ນີ້ ຢາກໃຫ້ພວກສະຫາຍເຂົ້າໃຈນຳກັນແນວນີ້ຕື່ມ ກ່ຽວກັບສິດໜ້າທີ່ຂອງບັນດາສະມາຊິກພັກເນາະ. ໜ້າທີ່ຂອງສະມາຊິກພັກສົມບູນ ແລະ ສຳຮອງມີໜ້າທີ່ຄືກັນ. ສຳຮອງກໍມີໜ້າທີ່ຄືກັນເນາະ, ສົມບູນກໍມີໜ້າທີ່ຄືກັນ. ມີຢູ່ຫ້າໜ້າທີ່ຂອງສະມາຊິກພັກເນາະ, ເຖິງສົມບູນ ແລະ ສຳຮອງ ມີຢູ່ຫ້າໜ້າທີ່ຄືກັນ. ອັນໜຶ່ງ ເປັນເຈົ້າການປະຕິບັດແນວທາງນະໂຍບາຍ, ປະຕິບັດມະຕິຄຳສັ່ງ, ກົດລະບຽບຂອງພັກ, ລັດຖະທຳມະນູນ ແລະ ກົດໝາຍ, ປະກອບສ່ວນເຂົ້າໃນການກໍ່ສ້າງບູລະນະແນວທາງນະໂຍບາຍຂອງພັກເນາະ ແລະ ເຮັດສຳເລັດໜ້າທີ່ທີ່ພັກມອບໝາຍ. ອັນນັ້ນເປັນໜ້າທີ່ທີໜຶ່ງ. ໜ້າທີ່ທີສອງ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານເນາະ, ໃນທຸກດ້ານ. ຮ່ຳຮຽນທິດສະດີມາກເລນິນ, ອັນນີ້ແນ່ນອນ ພວກອ້າຍມັນກະຊິວ່າໄດ້ໄປຮຽນເບິດທຸກຄົນມັນກໍບໍ່ໄດ້, ມີແຕ່ສ່ວນຫຼາຍກໍພະຍາຍາມຊອກຮູ້ຮ່ຳຮຽນເອົາເນາະ, ຊອກຮູ້ຮ່ຳຮຽນນັ້ນແຫຼະ ພວກສະຫາຍ. ບັດນີ້ໜ້າທີ່ທີສາມ ຕັ້ງໜ້າປະກອບສ່ວນເຂົ້າໃນການກໍ່ສ້າງພັກ, ເຮັດໃຫ້ພັກປອດໃສເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດ, ການຈັດຕັ້ງ, ແບບແຜນ, ວິທີນຳພາ. ໂຕນີ້ບັນຫາສຳຄັນຂອງສະຫາຍ. ຄ ຄຳວ່າປອດໃສທາງດ້ານການເມືອງ ແນວຄິດການຈັດຕັ້ງ ກໍໝາຍຄວາມວ່າບັນດາສະມາຊິກພັກເຮົາຕ້ອງເຊື່ອໝັ້ນຕໍ່ການຊີ້ນຳນຳພາຂອງຄະນະພັກ ບໍ່ມີບັນຫາຫຍັງເກີດຂຶ້ນແກ່ສະມາຊິກພັກເນາະ. ອັນນີ້ຢາກໃຫ້ຜູ້ສະຫາຍຕ້ອງໄດ້ເອົາໃຈໃສ່ ເຮັດໃຫ້ມັນໄດ້ນະຜູ້ສະຫາຍ. ບັນຫາທີສີ່ ພົວພັນສະໜິດແໜ້ນກັບປະຊາຊົນ ເຄົາລົບ ແລະ ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດ, ເອົາໃຈໃສ່ຕໍ່ຊີວິດການເປັນຢູ່ທາງດ້ານວັດຖຸຈິດໃຈຂອງປະຊາຊົນເນາະ. ອັນນີ້ພວກເຮົາກໍຕ້ອງໄດ້ເບິ່ງຕາມທ່າແຮງຂອງໝູ່ເຮົານີ້ແຫຼະເນາະ. ອັນນັ້ນບັນຫາທີສີ່. ບັດບັນຫາໜ້າທີ່ທີຫ້າ ກຳແໜ້ນປະຕິບັດແນວທາງການຕ່າງປະເທດຂອງພັກ, ຍົກສູງນ້ຳໃຈຄວາມສາມັກຄີສາກົນອັນຜ່ອງໃສຂອງຊົນຊັ້ນກຳມະກອນເນາະ. ອັນນີ້ແມ່ນໜ້າທີ່ຂອງສະມາຊິກພັກສົມບູນ ແລະ ສຳຮອງມີຢູ່ເນາະ. ບັດສິດນີ້ກໍຢາກໃຫ້ພວກສະຫາຍເຂົ້າໃຈນຳກັນ. ສຳຮອງກັບສົມບູນສ່ວນຫຼາຍແຫຼະສິດຄືກັນ, ແຕ່ວ່າສຳຮອງບໍ່ມີສິດໜຶ່ງ, ຄັນບໍ່ມີສິດລົງຄະແນນສຽງເລືອກຕັ້ງ, ຮັບສະໝັກເລືອກຕັ້ງ, ອັນນັ້ນສຳຮອງບໍ່ມີສິດແຫຼະເນາະ. ສະໝັກເຂົ້າວຽກຂອງພັກ ອັນນີ້ກໍບໍ່ໄດ້ ສຳຮອງເນາະ. ເຫຼືອຫັ້ນແມ່ນມີສິດອື່ນໆຄືກັນກັບສະມາຊິກພັກສົມບູນເນາະ. ເພິ່ນບໍ່ມີສິດໜຶ່ງລົງຄະແນນສຽງວຽກງານ ທຸກວຽກງານຂອງພັກເນາະ. ອັນສອງ ບໍ່ມີສິດຮັບສະໝັກເລືອກຕັ້ງເຂົ້າໃນທຸກຂົງເຂດວຽກງານຂອງພັກ. ອັນນັ້ນແມ່ນສະມາຊິກພັກສົມບູນ ຫຼື ສະມາຊິກພັກສຳຮອງເນາະ. ຄັນສະມາຊິກພັກສົມບູນ